ເນາະພີ່ນ້ອງ ເປີດພາບມາມື້ນີ້ກໍມາພົບມາເຈີໃນກັນຊ່ວງທ່ຽງໆ ພີ່ນ້ອງເນາະ. ເຂົ້າມາໃນມື້ນີ້ເນາະພີ່ນ້ອງ ກໍຄືຊິມາເຂົ້າມາເບິ່ງເນື້ອທີ່ດິນວ່າຊັ້ນຊະເນາະ ວ່າຈັກແມັດຄູນຈັກແມັດ ແລ້ວກໍຕົກລົງລາຄາກັນເທົ່າໃດພີ່ນ້ອງເນາະ. ກະນີ້ແຫຼະພີ່ນ້ອງເນາະ ໄປສອບຖາມເບື້ອງຕົ້ນກ່ອນພີ່ນ້ອງເນາະ ວ່າເລື່ອງລາວຂອງດິນນີ້ມັນໄປທາງໃດມາທາງໃດພີ່ນ້ອງເນາະ. ດິນນີ້ກໍໄດ້ ມາມື້ນີ້ກະມາເບິ່ງຄັ້ງແລກວ່າຊັ້ນຊະ ດິນກໍໄດ້ເນາະ. ດິນກໍບໍ່ໃກ້ບໍ່ໄກດອກພີ່ນ້ອງເນາະ ຢູ່ເຂດໆນີ້ແຫຼະ ກໍບໍ່ຮູ້ວ່າຊິມີທາງອອກຫຼືບໍ່ ກໍເບິ່ງນຳກັນນີ້ແຫຼະພີ່ນ້ອງເນາະ. ໂອ້ໂຫ ມາຂຶ້ນຫົວບັນໄດພີ່ນ້ອງເນາະ. ໂອ້ ທາງບ່າວພອນກໍກຳລັງແທກດິນບໍ່ນີ້ ໂຍ ເອົາດິ ສະບາຍດີ ສະບາຍດີບ່າວພອນ. ໃນໃສເນື້ອທີ່ດິນ ແຕ່ໃສຫາໃສອັນນີ້ ຮະ? ຈາກນັ້ນມາພີ້ ລະໃສ ຫຼັກຮົ້ວບໍ່ ຫຼືວ່າຫຼັກ ນີ້ ອັນຕໍ່ໄມ້ ອໍ ຕໍ່ໄມ້ຕິ້ວຫັ້ນບໍ່? ເອີ ມານີ້ບໍ່ ຮອດນີ້ບໍ່? ແລ້ວໄປພຸ້ນກໍ ແຕ່ທາງເພິ່ນກໍຍັງງົງໆຢູ່ ເພິ່ນກໍວ່າຢາກໃຫ້ຢູ່ບ່ອນພຸ້ນ ຢູ່ບ່ອນພຸ້ນ ໄປຕິດເຮືອນນ້ອງໄກ່ທອງບັດນີ້. ເອົາແລ້ວ ເປັນຈັ່ງໃດລະ? ຈັ່ງໃດບາດນີ້? ທີ່ໃດເອື້ອຍ? ເອື້ອຍ ເອື້ອຍ ທີ່ໃດມັນຮ້ອນ? ໄດ້ໄປຫຍັງນະ ຖືຫຍັງຫັ້ນນະ? ໂອ້ຍ ເອົາ ສະບາຍດີພີ່ນ້ອງແດ່. ສະບາຍດີ. ມາຫຍັງຫັ້ນນະ? ເອົາຜັກຊິແກງອັນນັ້ນ. ແກງຫຍັງ? ແກງປາ. ໂອ້ ສະບາຍດີ ສະບາຍດີ. ເອີ ແກງປາ ໄດ້ປາມາແຕ່ໃສນະ? ມາ ປາແຕ່ນາ. ໂອ້ ເອົາມາແຕ່ນາເຈົ້າພຸ້ນ. ໂດຍ. ເອີ ນ້ອງກໍກິນແລ້ວ ປີ້ງໃຫ້ແລ້ວ ສູ່ກ່ອນ. ໂອ້ ສອງຄົນນີ້. ອັນນັ້ນບໍ່? ໂດຍ. ປາໂທ້ ເພິ່ນປີ້ງປາສູ່ກິນມື້ນີ້. ດິນມາທາງພີ້ເນາະນີ້. ໂອ້ຍ ຜູ້ ພີ່ນ້ອງເອີຍ ຍາວສວຍໄປທາງນັ້ນ ທາງອັນບົນຫົນທາງ. ສະບາຍດີ. ເປັນຈັ່ງໃດ ກິນເຂົ້າກິນນ້ຳແລ້ວລູກ? ຍັງ. ຍັງທັນໄດ້ກິນບໍ່? ຍັງບໍ່ຫິວ. ເອີ ຍັງບໍ່ຫິວ. ເອີ ນີ້ແຫຼະພີ່ນ້ອງເນາະ ເນື້ອທີ່ດິນເພິ່ນກຳລັງໂຊເລກັນຢູ່. ມາເບິ່ງກ່ອນ ບ່າວນ້ອຍກໍໄດ້ເນາະ. ຜູ້ ທາງນ້ອງໆເພິ່ນກຳລັງຫຼິ້ນ. ເອີຍ ສະບາຍດີລູກຫຼ້າ ສະບາຍດີໄວ້ ສະບາຍດີ. ເອີ ນີ້ຕອນນີ້ປົບເລີຍ ຕອນນີ້ປົບແລ້ວ ຢ້ານກ້ອງແລ້ວ. ເອົາ ສະບາຍດີນ້ອງໄກ່ທອງບໍ່ເຈົ້າ? ເອົາ ສະບາຍດີລູກຫຼ້າ. ສະບາຍດີ. ເອີ ນ້ອງກັນຍາເພິ່ນ. ອັນນີ້ບໍ່ເຮືອນເຈົ້ານະ? ໂດຍ ວ່າດູ. ເຂົ້າໂຮງຮຽນແລ້ວເຈົ້ານະ? ບໍ່. ເອີ ເຫັນແຕ່ໃນຄລິບບ່າວພອນພີ່ນ້ອງເນາະ. ນີ້ເດ້ ເພິ່ນມາເຮືອນ. ເອົາ ຫຼິ້ນ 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 ຫຼິ້ນນຳກັນໂລດບາດນີ້. ໂອ້ ທາງນັ້ນປີນຕຽງເລີຍ. ມາເບິ່ງເນື້ອທີ່ດິນກ່ອນພີ່ນ້ອງບາດນີ້ເນາະ. ໂອ້ ຕົວນີ້ມານີ້ເນາະ. ເບິ່ງ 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 ເບິ່ງ. ຄ່າຮົ້ວເນາະ ລົງຊື່ຕົ້ນໄມ້ນີ້ພີ່ນ້ອງເອີຍເນາະ. ເດ້ ບ່ອນເພິ່ນທາງ ພີ່ນ້ອງເບິ່ງຄ່າວໆເນາະ ແຕ່ກໍຍັງບໍ່ໄດ້ຕົກລົງປົງໃຈກັນພີ່ນ້ອງວ່າເທົ່າໃດເນາະ. ເບິ່ງເນື້ອທີ່ດິນກ່ອນພີ່ນ້ອງເອີຍ. ອໍ ນີ້ເດ້ ຕໍ່ຕິ້ວນີ້ເນາະ ຕໍ່ຕິ້ວໄປພີ້ ມາພີ້ເນາະ. ອ່ະ ບັດນີ້ກໍຊິມາສອບຖາມລາຍລະອຽດເລື່ອງທີ່ດິນເນາະ. ຈັກແມັດກໍບ່າວພອນ? ທີແລກວ່າອັນນີ້ ທີແລກວ່າປະມານ 15 ຄູນ 16. ແຕ່ທີນີ້ແຫຼະ ຜູ້ເຈົ້າຂອງທີ່ດິນເພິ່ນກໍວ່າຊິແບ່ງໃຫ້ເລີຍ. ໂອ້ ຊິແບ່ງໃຫ້ຫຼາຍໄດ໋ເພິ່ນວ່າ. ໂອ້ ກໍຄືເພິ່ນຈະແບ່ງອັນກວມເຮືອນຫຼັງນີ້ໄປເລີຍ. ອໍ ແນວນັ້ນບໍ່? ເອີ ເອີ ສຸດແຈຮົ້ວພຸ້ນແຫຼະນີ້. ອໍ ແລ້ວບັດນີ້ເຈົ້າຂອງເຮືອນໃນນີ້ ເພິ່ນເປັນຫຍັງຊະ? ເຈົ້າຂອງເຮືອນຫຼັງນີ້ກໍຄືເພິ່ນກໍມາອາໄສດິນ ເຈົ້າຂອງທີ່ດິນເຮືອນຫຼັງນີ້. ໂອ້ ເພິ່ນມາອາໄສ ແລ້ວທີນີ້ແຫຼະ ເພິ່ນຈະແບ່ງຂາຍ ເພິ່ນຈະແບ່ງກວມເລີຍ. ໂອ້ ກວມເລີຍກໍໃຫ້ເພິ່ນຢູ່ ໝາຍຄວາມວ່າຖ້ານ້ອງລິນດາຊື້ ກັນຍາຊື້ ກໍບ້ານນ້ອງໄກ່ທອງນີ້ອາໄສດິນນ້ອງກັນຍາຢູ່. ເອີ ເປັນແນວນັ້ນເນາະ. ເປັນລັກສະນະນີ້. ໂອ້ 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 ໂດຍ ໂດຍ ກໍໄດ້ກວ້າງເດ້ ເພິ່ນຈະແບ່ງໃຫ້ສຸດເລີຍ. ເອີ ເພິ່ນແບ່ງໃຫ້ສຸດເລີຍເນາະ ແບບວ່າອາໄສຢູ່ນຳກັນເນາະ. ກໍບໍ່ເປັນຫຍັງເນາະພີ່ນ້ອງເນາະ ເພາະວ່າທາງນ້ອງໄກ່ທອງເພິ່ນກໍອາໄສດິນນັ້ນ ເຈົ້າຂອງດິນເພິ່ນຢູ່ແລ້ວ. ນັ້ນແຫຼະ ແລ້ວພໍດີບັດນີ້ທາງນ້ອງກັນຍາເພິ່ນກໍຊື້ບັດນີ້ເນາະ. ຊື້ ແລ້ວກໍອາໄສນ້ອງກັນຍາບັດນີ້ເນາະ. ເອີ ເປັນແນວນັ້ນ. ປະມານນັ້ນແຫຼະ. ໂອ້ ດີໆ ເອົາ ເອົາ ເບິ່ງກັນໄປຍາວໆ ເພາະວ່ານ້ອງອັນໄກ່ທອງເພິ່ນກໍບໍ່ມີດິນເນາະ. ແລ້ວກໍທີ່ໄຮ່ທີ່ນາເພິ່ນກໍຈັກມີຫຼືບໍ່ມີກໍບໍ່ຮູ້ກັນນີ້. ບໍ່ມີເລີຍ. ບໍ່ມີເລີຍບໍ່? ໂອ້ ບ່າວນ້ອຍກໍຍັງບໍ່ໄດ້ເຂົ້າໄປຫາເພິ່ນເລີຍເນາະ. ດຽວ ຈາກຫຼັກພຸ້ນມາຮອດພີ້ເລີຍ. ໂອ້ ຮອດນີ້ຈັກແມັດນີ້ບ່າວພອນ? 15 16 ນີ້ແຫຼະ. 15 16 ແມັດເນາະ. ໄປພຸ້ນກໍກວ້າງເດ້ບ່າວນ້ອຍ. ໂອ້ ໂອ້ ກວ້າງເລີຍຊະ. ມີແຕ່ວ່າບັດຊິຊື້ໃຫ້ເພິ່ນມາແທກລາຍລະອຽດເນາະ. ແມ່ນ. ຕອນນີ້ກໍເວົ້າກັນຄ່າວໆກ່ອນພີ່ນ້ອງ. ແລ້ວກໍໃນລາຄາເທົ່າໃດບ່າວພອນບັດນີ້? ເພິ່ນຫຼຸດໃຫ້ແລ້ວບ່າວນ້ອຍ 8 ລ້ານຖ້ວນ. ໂອ້ 8 ລ້ານຖ້ວນ. ແບ່ງປັນ. ປ້າ ຈິດໃຈສຸດຍອດເລີຍເນາະ. ຄັກໆໆ ພີ່ນ້ອງເອີຍ ຖືວ່າງົບທາງບ່າວພອນກໍພໍດີເລີຍແມ່ນບໍ່? ພໍດີເລີຍ. ແລ້ວກໍງົບທາງບ່າວນ້ອຍກໍເອົາໄວ້ຊື້ໄມ້ເນາະ ບ່າວພອນເນາະ ເອົາໄວ້ຊື້ໄມ້. ມີເທົ່າໃດບ່າວນ້ອຍ ງົບທາງເຈົ້າ? ງົບທາງຂ້ອຍກໍຍັງເຫຼືອຢູ່ 200 ປະມານນີ້ແຫຼະ. ໂອ້ 200 ຫຼຽນ ແລ້ວກະຍັງອັນທີ່ວ່າເງິນຊື້ເຂົ້າຊື້ຂອງກໍຍັງຄ້າງຍັງເຫຼືອຢູ່. ໂດຍ ເຈົ້ານັ້ນກໍຊິສົມທົບເຂົ້າກັນເບິດເລີຍຫັ້ນນະ. ແມ່ນ ປະມານນີ້ ມັນເຫຼືອເທົ່າໃດ ບ່າວນ້ອຍກໍຊິແຈ້ງມາ. ແມ່ນ ເນາະ. ໂດຍ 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 ປະມານນັ້ນແຫຼະ. ຖ້າວ່າບ່າວຫຼ້າມີອັນງົບທາງນ້ຳສ້າງກະທາງນ້ຳສ້າງ ຖ້າວ່າບ່າວຫຼ້າບໍ່ມີກະຊິແບ່ງກັນໄປນີ້ແຫຼະເນາະ. ແມ່ນໆ ຖ້າວ່າບໍ່ພໍຈັ່ງໃດກໍວ່າກັນໃໝ່ພີ່ນ້ອງເອີຍເນາະ. ໂດຍ ໂດຍ ເອົາ ຂອບໃຈທາງບ່າວພອນຫຼາຍໆເດີ. ໂດຍ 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 ແຫຼະພີ່ນ້ອງເນາະ. ເພິ່ນວ່າ 8 ລ້ານພີ່ນ້ອງ. ພໍຟັງຢູ່ເດ້ພີ່ນ້ອງເນາະ ພໍຟັງຢູ່ 8 ລ້ານ ເພິ່ນຫຼຸດໃຫ້. ແຕ່ກະຍັງບໍ່ໄດ້ລະອຽດຄັກເນາະພີ່ນ້ອງ ວ່າມັນເນື້ອທີ່ນີ້ມັນມີເທົ່າໃດເນາະ. ມີແຕ່ຖ້າທາງນາຍບ້ານເພິ່ນມາ ແລ້ວກະແນວໂຮມເພິ່ນມາແທກ ຈົດບັນທຶກກັນ ມັນມີເທົ່າໃດເທົ່າໃດກະຈັ່ງວ່າກັນອີກຄັ້ງໜຶ່ງເນາະ. ຕອນນີ້ກໍຖືວ່າຍັງບໍ່ຕາຍໂຕພີ່ນ້ອງເອີຍ. ຍັງລໍເພິ່ນອີກຢູ່ພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ. ຕໍ່ມື້ນີ້ທາງນ້ອງອັນກັນຍາເພິ່ນເຮັດຫຍັງເດ້ ຢູ່ເທິງເຮືອນ. ຂຶ້ນມາເທິງເຮືອນກ່ອນພີ່ນ້ອງ ເປັນຈັ່ງໃດ? ໂອ້ຍ ອັນນ່າ ສະບາຍດີ. ໂດຍ ອັນ ຝົນຕົກບໍ່ເມື່ອຄືນນີ້ ມື້ເຊົ້ານີ້ ຫຼືວ່າຈັ່ງໃດ? ຫຶ? ບໍ່ ບໍ່ໄດ້ຕົກບໍ່? ໂດຍ. ຊຸມເຈົ້າຕົ້ມຫຍັງອັນນ່າ? ແກງປາ. ແກງປາ. ໂດຍ. ໂອ້ ອັນນີ້ແມ່ນໃຜອັນນີ້ບໍ່? ນີ້ ອັນນີ້ລູກປ້າຂ້ອຍ. ລູກປ້າເຈົ້າ. ເປັນຈັ່ງໃດນະ ໜາວແຮງບໍ່? ຄືນອນກະຈູດຢູ່. ໜາວ ຂ້ອຍ ສົງໄສຊິເປັນໜາວພີ່ນ້ອງເນາະ. ເຮັດຫຍັງ? ກິນເຂົ້າກັບຫຍັງເຊົ້ານີ້? ກິນເຂົ້າກັບໄຂ່ໄກ່. ກິນເຂົ້າໄຂ່ໄກ່. ໂດຍ. ໂດຍ. ງອຍເດີບໍ່ກິນນ້ຳນີ້? ສຽງງອຍເດີ ງອຍເດີ. ຊິໄດ້ຫົວນີ້ ຍັງມີຢູ່ເຫົານີ້ເນາະ. ອໍ ຍັງບໍ່ເບິດຢູ່ເຫົາ. ໂອ້ ໃຊ້ຈອກຕົວງາມມັນຄືບໍ່ກິນ? ຈອກຕົວງາມ ຈອກຕົວງາມໆບໍ່ກິນ? ບໍ່ຮູ້ ບໍ່ເຫັນ. ເສຍແລ້ວບໍ່? ເອົາລົງໄປ. ວ່າໂຕຍັງໄອແຕກປອກແປກປອກແປກຢູ່ເນາະອັນນີ້. ໄດ້ດີໃຈບໍ່ ຊິໄດ້ດິນໃໝ່ນະ? ດີໃຈ. ດີໃຈແລ້ວພີ່ນ້ອງເອີຍເນາະ. ຫາກະເຫັນທາງອັນນ້ອງກັນຍາເພິ່ນເວົ້າຕະກີ້ກະມິດອິ້ມຊິບຢູ່ພີ່ນ້ອງ. ສົງໄສແບບວ່າເພິ່ນຍັງອັນນັ້ນເນາະ ຕະກີ້ເພິ່ນຍັງອັນບໍ່ສະບາຍໃຈປານໃດວ່າຊັ້ນຊະເນາະ. ຕອນນີ້ກໍເລີ່ມສະບາຍໃຈຂຶ້ນແລ້ວພີ່ນ້ອງເອີຍ. ຊິໄດ້ດິນແລ້ວໄດ໋ບາດນີ້. ໄດ້ດິນແລ້ວກະບາດນີ້ປຸກຕູບນ້ອຍບາດນີ້ ປຸກຕູບນ້ອຍຂຶ້ນ ກະນອນບາດນີ້. ດິນນີ້ເປັນດິນໃຜນ້ອງອັນລິນດາ? ຫຶ? ດິນອັນເຮືອນຫຼັງນີ້ບໍ່? ໂດຍ ເຮືອນຫຼັງນີ້. ໂອ້ ເພິ່ນບິແບ່ງໃຫ້ເນາະ. ໂດຍ ບິແບ່ງໃຫ້. ຕະກີ້ເພິ່ນເວົ້ານຳບ່າວພອນວ່າ 15 ລ້ານພີ່ນ້ອງ. ບາດນີ້ເພິ່ນຫຼຸດ ທາງອ້າຍບ່າວພອນເພິ່ນຂໍ. ອໍ ເພິ່ນຂໍເນາະ. ໂດຍ ຂໍຫຼຸດລົງເຫຼືອ 8 ລ້ານ. ມີທາງອອກຢູ່ບໍ່? ຮະ? ບໍ່ມີ. ບໍ່ມີທາງທ່ຽວບໍ່? ທາງໃດ? ເພິ່ນຂໍເພິ່ນທ່ຽວເນາະ. ໂດຍ ອາດຈະຂໍເພິ່ນທ່ຽວພີ່ນ້ອງ. ດິນນີ້ເປັນດິນຫຼັງເດີພີ່ນ້ອງເດີ ບໍ່ແມ່ນດິນທາງໜ້າທາງເດ້. ກໍບໍ່ຮູ້ວ່າທາງອັນດິນໜ້າທາງບັດຊິແພງພີ່ນ້ອງເອີຍ ບາດນີ້ເນາະ. ງົບປະມານກໍຊິບໍ່ພໍ ອາດຊິບໍ່ພໍ ປະມານນີ້ແຫຼະພີ່ນ້ອງ. ກະ ດິນອັນນີ້ກໍບໍ່ແມ່ນດິນເຂົາແລ້ວ. ດິນເພິ່ນຂາຍແລ້ວ ເຮືອນຫຼັງນີ້ຂາຍແລ້ວ. ໂອ້ ເພິ່ນຂາຍແລ້ວບໍ່ນີ້? ໂດຍ. ໃນໜ້າທາງນີ້ເພິ່ນຂາຍແລ້ວວ່າຊັ້ນຊະເນາະ. ໂອ້ຍ ຕາຍໆ ພີ່ນ້ອງເອີຍ ບາດນີ້ຊິວ່າຈັ່ງໃດເນາະ. ແຕ່ວ່າເບື້ອງນີ້ກະເດ້ຊະ ເປັນດິນໃຜຊະເບື້ອງນີ້? ເບື້ອງນີ້ຈັກດິນໃຜ ເພິ່ນບໍ່ຂາຍດອກ. ອໍ ເພິ່ນບໍ່ຂາຍດອກເນາະ. ເພິ່ນບໍ່ໄດ້ເວົ້າວ່າຂາຍ. ບັດຊື່ເຮືອນປ້າເຈົ້ານີ້ເດ້ຊະ? ນີ້ໆ ເຊິ່ງນີ້ ເຈົ້າຂາຍແລ້ວ ລາວຂາຍແລ້ວ ດຽວນີ້. ຍັງ. ອໍ ສະແດງວ່າຊິອອກໄດ້ຢູ່ເນາະ ທ່ຽວທາງນີ້ໄດ້ຢູ່ເນາະ. ໂດຍ. ໂອເຄ ບໍ່ມີບັນຫາພີ່ນ້ອງເອີຍ ເພາະວ່າທາງອັນເຮືອນດິນປ້າເພິ່ນນີ້ຍັງບໍ່ທັນໄດ້ຂາຍ ທາງໜ້າທາງກໍໄດ້ ອາດຊິທ່ຽວຢູ່ນີ້ກໍໄດ້ ທ່ຽວຕາມອັນປ້າເພິ່ນນີ້ແຫຼະນ້ອງເນາະ. ເປັນໃດ ໄປເບິ່ງດູໝໍ້ແມ່ນເປື່ອຍແລ້ວບໍ່? ໄປເບິ່ງດູ ໄປເບິ່ງໝໍ້ດູ ແມ່ນ ເອີຍ ຄ່ອຍເດີ ລະວັງ ລະວັງ ລະວັງ. ມາແມ່. ອໍ ຍັງຍ້ອຍຄັກເລີຍລູກ ຍ້ອຍຄັກເລີຍ ກັດ ນີ້ຄົນນ້ອຍນີ້ລະວັງເອງ ອອກໄປໄກຫຼາຍ. ມາ ມີດອກອ່າງບໍ່? ຊິເບິ່ງວ່າພາສາກັນຫຍັງເດ້ບາດ. ໄປຫຼາຍຄົນຫຼາຍ ເຂົ້າມາແດ່ ຄົນນ້ອຍ ນີ້ໆ ເຂົ້າມາ ເຂົ້າມາ ສອດຕາລາງເລີຍ ເຂົ້າມາພີ້. ເຂົ້າມາໄວ. ແມ່ນຫຍັງຫັ້ນນະ? ຮະ? ຜັກ ບໍ່ແມ່ນຜັກ ໜໍ່ໄມ້ຕະເກີດ. ໂອ້ຍ ເດັກນ້ອຍນີ້ເຮັດໄດ້ນ້ອງເອີຍ. ບໍ່ໄດ້ຢ້ານເພິ່ນຫຍັງດອກ ຢ້ານເພິ່ນສອດຕາລາງ ຢ້ານເພິ່ນສອດຕາລາງ. ເກົາຫົວຕະຫຼອດທາງນີ້ກໍໄດ້. ສະຢູ່ບໍ່ຜົມນະ? ຮະ? ສະຢູ່ເນາະ. ເອົາຢາສະຜົມສະ ເອົາວີທີມາອັນນັ້ນ. ໂອ້ ອັນນີ້ບໍ່ລູກເຈົ້ານະ? ໂດຍ. ລູກຜູ້ນ້ອຍຜູ້ຫຼ້າບໍ່ນີ້ຮະ? ໂດຍ ນອນຄືນນີ້ ພໍ່ໄປສົ່ງ. ມານອນນຳ. ຈັກໜ້ອຍລາວມາ ພໍ່ນີ້ມາ. ຈະໄດ້ພໍ່ລາວມາເນາະ. ໂດຍ. ໄປໄດ້ເຂົ້າແລ້ວລະບໍ່ ຫຼືຍັງ? ແລ້ວລະ ຍັງບໍ່ທັນຄົນ. ອໍ ຍັງບໍ່ທັນຄົນ. ກ່ຽວແລ້ວແລ້ວ. ຍັງນ້ອງນີ້ຍັງ. ໂອເຄ ເຂົ້າມາອັນ ມາເບິ່ງວຽກກ່ອນເນາະ. ໂດຍ. ບາດນີ້ມື້ໃດ ບາດນີ້ເພິ່ນຊິຕົກລົງປົງໃຈຊື້ກັນມື້ໃດເພິ່ນວ່າ? ມື້ນີ້ນະ ມື້ນີ້ແລ້ວ ຍັງຊິຖ້ານັ້ນ. ຖ້ານາຍບ້ານບໍ່? ຖ້າພໍ່ບ້ານ. ອໍ ຖ້າພໍ່ບ້ານມາ. ໂດຍ. ໂອ້ ໂອເຄ ພີ່ນ້ອງເນາະ ຖ້ານາຍບ້ານເພິ່ນມາຈັກໜ້ອຍກ່ອນ ກະຊິພຸ້ນແຫຼະ ລໍຕິດຕາມ EP ຕໍ່ໄປ ພີ່ນ້ອງເອີຍເນາະ. ໃຜມາ? ນີ້ແຫຼະເນາະພີ່ນ້ອງ ລົງມາເບິ່ງຂ້າງລ່າງກ່ອນພີ່ນ້ອງເນາະ. ດິນນີ້ກໍເປັນດິນທາງປ້າເພິ່ນເນາະພີ່ນ້ອງ. ຖ້າວ່າຢາກທ່ຽວອາດຊິທ່ຽວຢູ່ພີ້ໄດ້ພີ່ນ້ອງເນາະ ແຕ່ວ່າດິນນີ້ເປັນດິນຢູ່ທາງຫຼັງພີ່ນ້ອງເນາະ. ດິນຢູ່ຂ້າງໜ້າ ແຕ່ວ່າດິນໂຊນນີ້ ບໍ່ແມ່ນດິນອັນທາງປ້າເພິ່ນເນາະ ເປັນດິນອັນຄົນອື່ນ. ບໍ່ຮູ້ວ່າດິນທາງໃດຊິມາຊື້ໄວ້ເນາະ. ຖ້າວ່າຊື້ນີ້ ໂອ້ ພີ່ນ້ອງເອີຍເນາະ ອາດຈະເປັນແສນພຸ້ນແຫຼະພີ່ນ້ອງເອີຍ ເປັນໝື່ນເປັນແສນພຸ້ນແຫຼະ. ຄືຊິແບບວ່າບໍ່ໄດ້ດອກພີ່ນ້ອງເນາະ ເພາະມັນແຄມຫົນທາງພີ່ນ້ອງເອີຍ ອາດຈະແພງ. ຖ້າວ່າຊິທ່ຽວເນາະ ກໍອາດຊິມາທ່ຽວຢູ່ທາງພີ້ແຫຼະພີ່ນ້ອງ. ນີ້ເດ້ ປະມານນີ້ແຫຼະພີ່ນ້ອງເນາະ. ດິນກໍທາງໜ້ານີ້ກໍໄດ້. ມາເບິ່ງຂຶ້ນທາງປ້າເພິ່ນປຸງກ່ອນພີ່ນ້ອງເອີຍ. ເພິ່ນແກງຫຼືເພິ່ນຕົ້ມກັນແນ່ນີ້? ແກງຫຼືຕົ້ມອັນນີ້ ຮະ? ແກງປາ. ແກງເອົາເນາະ. ໂດຍ. ຖ້າກິນເຂົ້າກ່ອນເດີນ້ອງເດີ. ຟັງເບິ່ງກ່ອນ ຍັງບໍ່ທັນສຸກ. ລອງມັນຫງວຍເດີ ເດີ. ເອົາ ຂອບໃຈ ຂອບໃຈ. ປາຈັກໂຕນະ? ຫຶ? ສາມໂຕ. ສາມໂຕ. ປາຫຍັງ? ຈັກປາຫຍັງເຂົາເອີ້ນ ປາປາກ. ປາປາກ. ໃຜໄປຫາ? ຜົວຂ້ອຍຝາກມາໃຫ້. ໄປຫາໃສ່ເບັດ ຫຼືໃສ່ມອງ ຫຼືວ່າໃສ່ແຫ ຫຼືຈັ່ງໃດ? ໃສ່ມອງ. ໃສ່ມອງ. ບ່າວລາກັບບ່າວພອນກໍກິນແລ້ວ. ປີ້ງໃຫ້. ໂອ້ ນີ້ ຮະ? ມື້ເຊົ້ານີ້. ອໍ ມື້ເຊົ້ານີ້ເຈົ້າຖາງດິນນັ້ນນະບໍ່? ໂດຍ. ໃຫ້ຫຼານພວກ ໃຫ້ຫຼານໄປເຮັດອັນນີ້. ຖາງປ່າຖາງໄຮ່ເນາະ. ທາງນັ້ນ. ຈັກຖືກຕ້ອງ ຈັກບໍ່ຖືກຕ້ອງລະ. ອັນນີ້ເດ້ຊະເອື້ອຍ ດິນທາງໜ້ານີ້ເຈົ້າຂາຍບໍ່ ຫຼືຍັງ? ເຈົ້າຂາຍລະ? ບໍ່ ຈັກ ເອົາໄວ້ ບໍ່ໄດ້ຂາຍ ເອົາໄວ້ ເອົາໄວ້ທ່ຽວບໍ່? ໂດຍ ເອົາໄວ້ທ່ຽວ. ແຕ່ວ່າດິນທາງນີ້ນະ ເພິ່ນຂາຍແລ້ວບໍ່ ດິນທາງນີ້? ຂາຍແລ້ວ. ອໍ ອັນນີ້ກໍມີແຕ່ວ່າເອົາໄວ້ໃຫ້ທາງຫຼານ ລູກຫຼານເຈົ້າທ່ຽວນີ້ເດີ. ໂດຍ. ເຖິງວ່າຊິມີເລື່ອງຫຍັງບາດຄໍບາດໃຈກັນ ກໍຕ້ອງໃຫ້ໄດ້ທ່ຽວເດ້. ຕ້ອງໃຫ້ໄດ້ປະປ່ອຍອອກທາງນີ້ ໃຫ້ເພິ່ນທ່ຽວກັນນຳກັນຫັ້ນແຫຼະ. ຄືຊິມີເລື່ອງລາວເປັນຈັ່ງໃດກໍຢ່າ. ສຸກແລ້ວເນາະ. ໂດຍ. ເອົາເດີ ໂອເຄ ໂອເຄ. ກຳລັງ ກງປາພີ່ນ້ອງເນາະ. ແກງປາປາກ. ດີບໍ່ປາປາກ? ໂດຍ. ໂອ້ ຊອກເກັດອີກຄັກແນ່ນີ້ເນາະ. ຂະໜົມເດ້ນີ້ ຂະໜົມຈາກຂະໜົມ. ໃຜຊິກິນເຂົ້ານີ້ບາດນີ້? ຫຶ? ໃຜຊິກິນເຂົ້າ? ເຈົ້າຊິກິນເຂົ້າບໍ່? ໃຫ້ເຈົ້າກິນແຫຼະ. ໂອ້ ບໍ່ເປັນຫຍັງ ຂ້ອຍກິນແລ້ວ. ພຸ້ນແຫຼະ ຕອນທ່ຽງຈັ່ງວ່າກັນໃໝ່. ຖ້າວ່ານັ້ນກໍຊິຊື້ຂອງກິນເຂົ້າມາກິນນຳກັນ. ເອົາໄວ້ກິນຕອນທ່ຽງ. ບໍ່ໃຫ້ເກັດ ບໍ່ໃຫ້ຍໍເດ້. ອາລີເດ້. ຮະ? ອາລີເດ້ ເອື້ອຍບໍ່ໃຫ້ຍໍ ເຈົ້າບໍ່ຢາກກິນ. ເອົາໄວ້ ເອົາໄວ້ ໂດຍ ຕອນທ່ຽງຖ້າກິນພ້ອມກັນເດີ. ໂດຍ ດຽວຂ້ອຍຊິຊື້ຂອງຢູ່ຂອງກິນມາກິນພ້ອມກັນຕອນທ່ຽງ. ໂດຍ. ຕອນນີ້ໃຜຢາກກໍກິນກ່ອນໂລດ. ດຽວຈັກໜ່ອຍຊິເຂົ້າໄປຊື້ຂອງຢູ່ຂອງກິນກ່ອນພີ່ນ້ອງເນາະ. ເດີ ໃຜຢາກກິນໂລດເດີ. ບໍ່ກິນກະຈົກກ່ອນ. ຮະ? ບໍ່ກິນກະຈົກກ່ອນບໍ່? ໂດຍ. ເອົາແຫຼະ ເປັນແນວນັ້ນບໍ່? ໂດຍ. ເອົາ ຊະ ເອົາ ເປັນຮີດເປັນຄອງເພິ່ນເນາະ. ຢູ່ບ້ານຄົນລາວເທິງ ໄດ້ຈົກກ່ອນ. ຕ້ອງໄດ້ຈົກໄດ້ກິນກ່ອນນີ້ເນາະ. ໂດຍ. ເອົາ ໂອເຄ ສະ ດຽວລ້າງມືກ່ອນ. ເອົາຕາມຮີດຕາມຄອງເພິ່ນກ່ອນຊະພີ່ນ້ອງ. ໂອ້ ຈັ່ງຊີ້ເນາະພີ່ນ້ອງເນາະ ແບບວ່າອັນຖ້າວ່າໄດ້ຍໍແລ້ວກໍບໍ່ກິນແລ້ວບໍ່ໄດ້ເນາະ. ໂດຍ. ຕ້ອງແບບວ່າຕ້ອງຕາມຮີດຕາມຄອງເພິ່ນ. ເອົາ ມາ ມາ ກິນເຂົ້ານຳກັນເລີຍ. ກິນ. ມາ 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 ຈັ່ງຊັ້ນເນາະ. ມາເດີທາງນະ ນ້ອງໆ ກິນເຂົ້ານຳ ມາໄວໆ ກິນໂລດ ກິນໂລດ. ໂດຍ. ນີ້ພີ່ນ້ອງ ປາປາກເນາະ. ໂດຍ. ຮ້ອນ ຮ້ອນ. ສັ່ນໝາກກະຫຼອກທາງນຳ. ສັ່ນໝາກກະຫຼອກ. ໂອ້ຍ ກັນຢານີ້ກໍ ບໍ່ເປັນຫຍັງ ບໍ່ເປັນຫຍັງ. ມີແບບນີ້ແນ່. ລຶ້ງແລ້ວແຫຼະ ລຶ້ງເຄີຍແລ້ວແຫຼະ ລຶ້ງອັນນີ້ຊິນແລ້ວ ຊິນແລ້ວ ຊິນແລ້ວ. ແຊບໆ ພີ່ນ້ອງ ມາ ມາ. ອ້າຍນີ້ຂຶ້ນມ່ວນ ເວົ້າພື້ນ. ມື້ວານນີ້ກະ ມື້ວານບໍ່ເຫັນມາ ອ້າຍອັນນັ້ນ. ອໍ ເພິ່ນຖາມຫາບໍ່? ເອີ. ເມືອບ້ານມື້ວານນີ້ພີ່ນ້ອງເອີຍ ນ້ອງກັນຍາເພິ່ນຖາມຫາ. ບໍ່ເຫັນມາແລ້ວ. ມື້ໜ້າເມືອ ມື້ໜ້າເມືອຊິຈັບເປັນລູກເລີຍ ເມືອລ້ຽງຢູ່ເຮືອບ້ານ. ມັນເວົ້າແລ້ວເດ້ ຂ້ອຍໄປຢູ່ກັບອ້າຍນີ້ເດ້. ອ້າຍນ້ອຍ. ແຕ່ວ່າໃຫ້ເປັນລູກອັນນັ້ນ ອ້າຍລາຊະ ມັນວ່າບໍ່ເອົາ ເຂົາບໍ່ຢາກຢູ່ເປັນ. ມັນວ່າຊິຢູ່ກັບ ມາເປັນລູກຂ້ອຍເນາະ. ອ້າຍນ້ອຍມ່ວນ ບໍ່ຫາຍ ມັນວ່າ. ຂ້ອຍ ໂພລານີ້ ນ້ອງກັນຍາ ນ້ອງກັນຍາອີກ ນ້ອງລິນດາ. ນ້ອງກັນຍາ. ນ້ອງກັນຍາ. ປ້າກະ ເອື້ອຍກະບໍ່ເປັນເວົ້າຄົນລາວຊິໄດ້ ຫຼົງໆ ລືມໆ. ບໍ່ເປັນຫຍັງ. ໂອ້ຍ ອັນໃດດຽວຊິໄປຫຼົງໆ ຫຼົງໆ ລືມໆ ຕະລັກ. ມັນເນາະ ເຈົ້າບໍ່ໃສ່ນ້ຳມັນຕິນີ້? ບໍ່ ບໍ່ໄດ້ໃສ່. ປ້າ ເບິ່ງນີ້ ນ້ຳມັນເຕັມເລີຍນີ້ ໂອ້. ຂ້ອຍຊິໃສ່ນ້ຳມັນ. ປ້າຢູ່ນອງ ຄົນຢູ່ນາ. ເປັນທຳມະຊາດ. ຄັກໆໆ ປາປາກ. ຈັງ. ຄົນດຽວສອງຕິບເລີຍບໍ່ນີ້? ປ້າໂທ້ ຄົນດຽວສອງຕິບເລີຍ. ຕ້ອງຍຳນີ້ມັນເລີຍປານ. ເອົາກ່ອນຕິບໜຶ່ງ ມັນຊິແຫ້ງ ມັນຊິເຢັນເບິດແຫຼະ. ກິນຕິບດຽວບໍ່ໄຫວດອກ ໃຄເບິດສອງຕິບເລີຍເນາະ. ນ້ອງກັນຍາບໍ່ມາກິນນຳ. ຜັກເຜັດກໍບໍ່ໄດ້. ໂອເຄເນາະພີ່ນ້ອງ ຖືວ່າທາງບ່າວນ້ອຍກໍກິນເຂົ້າກິນນ້ຳເປັນທີ່ຮຽບຮ້ອຍແລ້ວເນາະ. ເພິ່ນໃຫ້ກິນພີ່ນ້ອງເນາະ ຖ້າວ່າບໍ່ກິນກໍຜິດຜີເພິ່ນ. ເອົາອີກແລ້ວບາດນີ້ພີ່ນ້ອງເອີຍ ຈັກຊິວ່າຈັ່ງໃດ. ກໍນີ້ແຫຼະພີ່ນ້ອງເນາະ ເນື້ອທີ່ດິນກໍຍັງລໍຖ້າທາງອັນນາຍບ້ານເພິ່ນມາກ່ອນພີ່ນ້ອງເນາະ. ຖືວ່າຕອນນີ້ກໍ ເບິ່ງເປັນຂັ້ນຕົ້ນແລກໆໄປກ່ອນວ່າຊັ້ນຊະພີ່ນ້ອງເນາະ. ຖ້າມີເລື່ອງລາວຈັ່ງໃດ ບ່າວນ້ອຍກໍຊິອັບເດດອີກຄັ້ງໜຶ່ງພີ່ນ້ອງເນາະ. ເອົາ ຈັ່ງໃດກໍຂໍຂອບຄຸນຂອບຄຸນເດີ ທາງ FC ຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນ ທີ່ເຂົ້າມາຕິດຕາມ ແລະ ເປັນກຳລັງໃຈໃຫ້ ສົ່ງເສີມທາງຄອບຄົວແຕ່ລະຄອບຄົວ ໃຫ້ເພິ່ນວິດທຸກໄດ້ຍາກພີ່ນ້ອງເນາະ. ໃຫ້ເພິ່ນວິດເຄາະວິດເຂັນນີ້ແຫຼະພີ່ນ້ອງ ໄດ້ດິນໄດ້ເຮືອນໄດ້ຊານ. ຂໍຂອບຄຸນຂອບຄຸນເບິດສູ່ຜູ້ສູ່ຄົນເດີ. ເອົາແລ້ວ ໄປແລ້ວ ສະບາຍດີພີ່ນ້ອງ ສະບາຍດີ.